ພີ່ນ້ອງ ມື້ນີ້ເຮົາມາເອົາຟືນລົງເຕົາພີ່ນ້ອງ. ເບິ່ງ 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 ເບິ່ງພະນັກງານ ໄມ້ກໍເຮັດໄມ້ສາມ ໄມ້ສາມ ເຂົາເອີ້ນໄມ້ສາມອີ່ຫຍັງ ໄມ້ສາມລະດັບເນາະ ໄມ້ສັ້ນ ໄມ້ຍາວ ແລ້ວກໍໄມ້ພໍດີເນາະ. ໄປເບິ່ງຂ້າງໃນພີ່ນ້ອງ ເບິ່ງຂ້າງໃນເດີ. ໂອ້ຍ ດຽວລົງໄປເບິ່ງ ໂອ້ຍ ລົງໄປເບິ່ງບັນຍາກາດຂ້າງໃນ. ອັນນີ້ຄືຈອມເຕົາເລີຍພີ່ນ້ອງ ຈອມໄມ້ນີ້ກໍຊິໃຊ້ສາມລະດັບເນາະ. ອັນນີ້ກໍໄມ້ສັ້ນ ອັນນີ້ກໍໄມ້ພໍດີເຄິ່ງກາງເນາະ ອັນນີ້ກໍໄມ້ຍາວເນາະພີ່ນ້ອງ. ອັນນີ້ຄືວ່າຍາວສຸດເນາະ ອັນນີ້ຖືວ່າມາດຕະຖານຕາມເຕົາບ້ານເຮົາເນາະ ຕາມມາດຕະຖານເຕົາບ້ານເຮົາເນາະພີ່ນ້ອງ. ໄມ້ສັ້ນກໍຊິຢູ່ຂອບ ຢູ່ຂອບແບບນີ້ເນາະພີ່ນ້ອງ. ເຕົານີ້ເລິກປະມານແມັດໜຶ່ງເນາະພີ່ນ້ອງ ເພື່ອປັ້ນຂຶ້ນກໍຊິໄດ້ຫຼາຍຢູ່ເນາະພີ່ນ້ອງ. ເອົາອອກແຕ່ລະເທື່ອກໍຊິປະມານ 80 90 100 ເນາະ ຢູ່ທີ່ວ່າໄຟກິນໜ້ອຍຫຼືກິນຫຼາຍເນາະພີ່ນ້ອງ. ລອບໆ ອັນນີ້ຄືຈອມເຕົາເລີຍພີ່ນ້ອງ. ດຽວໄປເບິ່ງບັນຍາກາດທາງນອກເດີພີ່ນ້ອງ. ການເອົາລົງເຮົາກະຊິໄດ້ເຮັດປະມານນີ້. ອັນນີ້ຄືກັນເຕົາແຕກ ຫຼືວ່າກັນດິນເຈື່ອນລົງເນາະພີ່ນ້ອງ ບໍ່ໃຫ້ມັນຍາວອອກມາ ຍາວອອກມາເນາະ. ອັນນີ້ກະໜ່ວຍເຕົາເດີ. ອັນນີ້ກໍຄູ່ໃຈເຮົາພີ່ນ້ອງ ຂາດບໍ່ໄດ້ ບັນທຸກໜັກຂະໜາດ. ຄລິບນີ້ກໍບໍ່ມີຫຍັງຫຼາຍ ເອົາຟືນເຂົ້າເຕົາມາໃຫ້ພີ່ນ້ອງເບິ່ງ. ອັນນີ້ໄມ້ກາງໄຮ່ເນາະພີ່ນ້ອງ ໄມ້ຕາຍແລ້ວ ຈູດມັນໜ້າຈະຕິດໃນພາຍໃນມື້ດຽວຫັ້ນລະ. ເອົາເປັນວ່າຄລິບນີ້ກໍບໍ່ມີຫຍັງຫຼາຍເດ້ພີ່ນ້ອງ ເອົາບັນຍາກາດຟືນເຂົ້າເຕົາມາໃຫ້ພີ່ນ້ອງເບິ່ງເນາະ. ຝາກກົດຕິດຕາມ ກົດໄລ ກົດແຊແດ່ເດີພີ່ນ້ອງເດີ. ຄອມເມັນມາວ່າເຕົາບ້ານພີ່ນ້ອງເປັນແນວໃດເນາະ. ການເຮັດເຕົາ ການເຮັດເຕົາກະແຕກຕ່າງກັນໄປເດ້ພີ່ນ້ອງເອີຍ ມີຫຼາຍແບບຫຼາຍວິທີເຮັດເນາະ. ອັນນີ້ກໍໜ້າຈະເປັນແບບດັ້ງເດີມແລ້ວນີ້ນະ. ຄລິບນີ້ກໍບໍ່ມີຫຍັງຫຼາຍ ຂໍຂອບໃຈທີ່ຕິດຕາມ ແລະ ຮັບຊົມເດີພີ່ນ້ອງເດີ.